ລາຄາຄ່າເຊົ່າ ຫຼື ຄ່າຜ່ອນບ້ານໃນຕ່າງປະເທດແພງເກີນໄປ, ຕົກງານ ຫຼື ຫາງານຍາກ, ບໍ່ມີໃບອະນຸຍາດໃນການເຮັດວຽກຢ່າງຖືກຕ້ອງ, ຄ່າແຮງງານຕ່ຳກວ່າຄ່າຄອງຊີບ, ມີລາຍໄດ້ບໍ່ພຽງພໍໃນຕ່າງປະເທດ, ສະພາບຄວາມປອດໄພໃນຕ່າງປະເທດເລີ່ມບໍ່ໜ້າໄວ້ໃຈ, ຈະເຮັດແນວໃດດີ? ທ່ານຢາກກັບມາຢູ່ປະເທດໄທ ຫຼື ລາວ ແລະ ມີບ້ານ ຫຼື ທຸລະກິດເປັນຂອງຕົນເອງ, ແຕ່ມີເງິນເກັບບໍ່ພຽງພໍ. ຢ່າເສຍກຳລັງໃຈ, ພວກເຮົາສາມາດຊ່ວຍເຈົ້າໄດ້. ຂ່າວດີ ສຳລັບຄົນໄທ ແລະ ຄົນລາວທີ່ອາໄສຢູ່ຕ່າງປະເທດ, ທ່ານສາມາດເປັນເຈົ້າຂອງທີ່ດິນ, ບ້ານຈັດສັນ, ຕຶກພານິດ ໃນໂຄງການຂອງບໍລິສັດຂອງພວກເຮົາທົ່ວປະເທດໄທ ແລະ ລາວ. ພວກເຮົາມີບ້ານທີ່ຖືກຍຶດຈາກສະຖາບັນການເງິນ ລາຄາຕ່ຳກວ່າລາຄາປະເມີນ 10-20 ເປີເຊັນ. ສິດປະໂຫຍດທີ່ທ່ານຈະໄດ້ຮັບ. ໜຶ່ງ, ພວກເຮົາມອບງົບ 100,000 ບາດ ສຳລັບອັບເກຣດວັດສະດຸຕາມແບບທີ່ທ່ານຕ້ອງການ. ສອງ, ໂຄງການອະສັງຫາລິມະຊັບຂອງພວກເຮົາແມ່ນຕັ້ງຢູ່ໃນຫຼາຍແຂວງຕົ້ນຕໍໃນທົ່ວປະເທດໄທ ແລະ ລາວ. ສາມ, ຖ້າຊື້ດ້ວຍເງິນສົດ ຈະໄດ້ຮັບເງິນຄືນຫຼາຍກວ່າ 150,000 ບາດ. ສີ່, ສາມາດເບິ່ງຄວາມຄືບໜ້າຂອງການກໍ່ສ້າງຜ່ານກ້ອງວົງຈອນປິດໃນໂທລະສັບ. ຫ້າ, ຮັບສ້າງບ້ານໃນທີ່ດິນຂອງທ່ານ ຕາມແບບຂອງທ່ານ ຫຼື ຂອງພວກເຮົາ, ຜ່ອນຕ່ຳ, ສາມາດກູ້ຜ່ານທະນາຄານ ຫຼື ກູ້ກັບພວກເຮົາໂດຍກົງ. ຫົກ, ສ່ວນຫຼຸດໃນການຕິດຕັ້ງເຮືອນອັດສະລິຍະຫາກກວ່າ 20 ເປີເຊັນ ພ້ອມລະບົບເຊລແສງຕາເວັນເພື່ອປະຢັດໄຟ. ເຈັດ, ໄດ້ຮັບເງິນ 200,000 ບາດ ເປັນທຶນໝູນວຽນສຳລັບການກັບປະເທດ ເພື່ອລົງທຶນ ຫຼື ເລີ່ມທຸລະກິດໃໝ່. ແປດ, ສາມາດເລືອກຜ່ອນຊຳລະຜ່ານທະນາຄານໃນສະຫະລັດ, ເອີຣົບ ຫຼື ທະນາຄານໃນໄທໄດ້ ບໍ່ຕ້ອງກັງວົນເລື່ອງອັດຕາແລກປ່ຽນ. ເກົ້າ, ຖ້າຕ້ອງການເງິນທຶນໃນການເຮັດທຸລະກິດ, ພວກເຮົາສາມາດນຳບ້ານໄປຂໍກູ້ທະນາຄານທີ່ຮ່ວມໂຄງການກັບພວກເຮົາ. 10, ບ້ານ ແລະ ທີ່ດິນຢູ່ໃນໂຄງການຂອງພວກເຮົາຢູ່ໃນເອເຣຍທີ່ດີ. ເມື່ອສ້າງເສັດ ທ່ານຈະມີກຳໄລທັນທີ 10-20 ເປີເຊັນຈາກລາຄາປະເມີນ. ເງື່ອນໄຂການກູ້. ໜຶ່ງ, ພວກເຮົາກວດຄະແນນເຄຣດິດຈາກຫ້ອງການສິນເຊື່ອໃນປະເທດຂອງທ່ານ ແລະ ຄະແນນຕ້ອງບໍ່ຕ່ຳກວ່າ 600 ກັບ 40. ສອງ, ຈຳເປັນຕ້ອງມີເງິນດາວຢ່າງໜ້ອຍ 20-40 ເປີເຊັນ ແລ້ວແຕ່ຄະແນນເຄຣດິດ, ລາຄາບ້ານ ແລະ ປະເພດຂອງອະສັງຫາ. ສາມ, ຫຼັງຈາກຈ່າຍທັງໝົດແລ້ວ, ຍອດຄົງເຫຼືອບັນຊີໃນທ້າຍເດືອນຈະຕ້ອງເປັນຢ່າງໜ້ອຍ 1,000 ຫາ 1,500 ໂດລາ. ສີ່, ຖ້າທ່ານມີບ້ານ ຫຼື ຊັບສິນໃນຕ່າງປະເທດ ແລະ ມີເອກວິຕີເຫຼືອເກີນ 30 ເປີເຊັນ ຈະຊ່ວຍໃຫ້ການອະນຸມັດງ່າຍຂຶ້ນ. ຫ້າ, ຖ້າທ່ານມີຍາດພີ່ນ້ອງໃນປະເທດໄທ ຫຼື ລາວສຳລັບຄ້ຳປະກັນ ຈະຊ່ວຍໃຫ້ການອະນຸມັດງ່າຍຂຶ້ນ. ຫົກ, ເປັນເຈົ້າຂອງທຸລະກິດ ຫຼື ພະນັກງານໃນທຸລະກິດດຽວກັນທີ່ຕ່າງປະເທດ ຫຼື ໃນປະເທດໄທເກີນ 2 ປີ. ເຈັດ, ຖ້າມີສະເພາະເງິນດາວຢ່າງດຽວ, ທ່ານສາມາດກູ້ກັບເຈົ້າຂອງໂຄງການໂດຍກົງໄດ້ ເມື່ອທ່ານມີຫຼັກການວ່າສາມາດຜ່ອນຈ່າຍໄດ້ເກີນ 5 ປີ. ແປດ, ຕ້ອງມີໃບຢືນຢັນຈາກທະນາຄານ ຫຼື ຫຼັກຖານການສົ່ງເງິນ, ມີລາຍໄດ້ຫຼາຍກວ່າ 3,900 ໂດລາຕໍ່ເດືອນ ແລະ ມີຍອດເຫຼືອ 1,000 ຫາ 1,500 ໂດລາຕໍ່ເດືອນ. ຖ້າທ່ານສົນໃຈ, ຕິດຕໍ່ສອບຖາມຂໍຄຳປຶກສາໄດ້ຕາມລາຍລະອຽດຂ້າງລຸ່ມນີ້.